ປະກາດສ້າງຕັ້ງຕາແສງຫົວແຊຢ່າງເປັນທາງການ ເພື່ອຍົກລະດັບການບໍລິຫານລັດຢູ່ຮາກຖານ. ໃນວັນທີ 22 ມີນາ 2026 ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໄດ້ຈັດພິທີປະກາດສ້າງຕັ້ງຕາແສງຫົວແຊຂຶ້ນຢ່າງເປັນທາງການ ເພື່ອແນໃສ່ປັບປຸງກົງຈັກການຈັດຕັ້ງ ແລະ ເພີ່ມທະວີຂີດຄວາມສາມາດໃນການຄຸ້ມຄອງບໍລິຫານລັດສັງຄົມ ໃຫ້ມີຄວາມເຂັ້ມແຂງ ແລະ ທົ່ວເຖິງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງການບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໂດຍການເປັນປະທານຂອງທ່ານນາງ ວາດສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຈຳປາສັກ, ຜູ້ຊີ້ນຳວຽກງານຮອບດ້ານເມືອງບາຈຽງຈະເລີນສຸກ, ທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານ ສຸດທະເຮືອງສັກ ກຸນລະບຸດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີບັນດາແຂກເຊີນຈາກພະແນກການອ້ອມຂ້າງແຂວງ ແລະ ເມືອງອ້ອມຂ້າງ, ພ້ອມດ້ວຍບັນດາກົມກອງຫ້ອງການອ້ອມຂ້າງເມືອງ, ອົງການພຸດທະສາສະໜາສຳພັນລາວເມືອງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ສຸດທະເຮືອງສັກ ກຸນລະບຸດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານໃຫ້ຮູ້ວ່າ ຕາແສງຫົວແຊແມ່ນໜຶ່ງໃນສີ່ຕາແສງຂອງເມືອງບາຈຽງຈະເລີນສຸກ, ມີທີ່ຕັ້ງຢູ່ບ້ານຫົວແຊ, ຫ່າງຈາກສຳນັກງານປົກຄອງເມືອງ ໄປທາງທິດຕາເວັນຕົກສຽງໃຕ້ປະມານ 25 ກິໂລແມັດ, ມີເນື້ອທີ່ທັງໝົດ 15,545 ກິໂລແມັດ, ປະກອບມີເຈັດບ້ານຂຶ້ນກັບຄື ບ້ານໄຊສະຫວ່າງ, ບ້ານໜອງນ້ຳຂາວ, ບ້ານຫົວແຊ, ບ້ານຫຼົ່ມສັກເໜືອ, ບ້ານຫ້ວຍລືສີ, ບ້ານຫຼົ່ມສັກໃຕ້, ບ້ານປາກຫ້ວຍເດື່ອ. ມີພົນລະເມືອງທັງໝົດ 20,676 ຄົນ, ຍິງ 9,814 ຄົນ. ເພື່ອຮັບປະກັນການເຄື່ອນໄຫວວຽກງານໃຫ້ມີປະສິດທິພາບ, ໄດ້ແຕ່ງຕັ້ງຄະນະພັກຮາກຖານຕາແສງ ແລະ ບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກຮາກຖານຕາແສງຫົວແຊ ຜ່ານມະຕິຕົກລົງຂອງປະທານຄະນະກຳມະການປົກຄອງເມືອງ ສະບັບເລກທີ 036/ຄປມ ບຈ ລົງວັນທີ 19 ມີນາ 2026 ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຕາແສງ ແລະ ຫົວໜ້າໜ່ວຍງານຂອງຄະນະກຳມະການປົກຄອງຕາແສງຫົວແຊ, ເຊິ່ງເຫັນດີແຕ່ງຕັ້ງທ່ານ ສຸກສະຫວັນ ສີພັນວົງ ກຳມະການພັກເມືອງ ເປັນເລຂາຄະນະບໍລິຫານງານພັກຮາກຖານຕາແສງ, ທັງເປັນປະທານຄະນະກຳມະການປົກຄອງຕາແສງຫົວແຊ, ທ່ານ ພັນໂທ ໂສພາ ພິນທຸເອກ ເປັນຮອງເລຂາຄະນະພັກຮາກຖານຕາແສງ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງ, ທ່ານ ຕຽງຄຳ ບຸດສິລິ ເປັນປະທານກວດກາພັກຮາກຖານຕາແສງ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງ. ນອກຈາກນີ້ຍັງໄດ້ມີການແຕ່ງຕັ້ງຫົວໜ້າໜ່ວຍງານວິຊາສະເພາະ ເພື່ອປະຈຳການໃນຫ້ອງການຕາແສງຊົ່ວຄາວ, ເຊິ່ງສາມາດຮອງຮັບພະນັກງານໄດ້ 10 ຫາ 15 ຄົນ. ໃນຕອນທ້າຍ, ທ່ານນາງ ວາດສະໜາ ສິລິມາ ໄດ້ໃຫ້ກຽດມີຄຳເຫັນໂອ້ລົມ ໂດຍເນັ້ນໃຫ້ຄະນະບໍລິຫານງານຊຸດໃໝ່ຍົກສູງຄວາມຮັບຜິດຊອບໃນການເຜີຍແຜ່ແນວທາງນະໂຍບາຍຂອງພັກລັດ, ສ້າງຄວາມສາມັກຄີເປັນປຶກແຜ່ນ ແລະ ເອົາໃຈໃສ່ແກ້ໄຂບັນຫາຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ພ້ອມນີ້ຍັງໄດ້ມີພິທີມອບຮັບງົບປະມານ, ອຸປະກອນ ແລະ ພາຫະນະຮັບໃຊ້ວຽກງານຢ່າງເປັນທາງການ ແລະ ຮ່ວມກັນຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດຕາແສງຫົວແຊຂອງເມືອງບາຈຽງຈະເລີນສຸກຢ່າງເປັນທາງການ.